ລັບລົດເລັກຊັສປີ 2013 ທີ່ເຮົານຳມາໃຫ້ຮູ້ຈັກກັນໃນມື້ນີ້ ຖືກໃຈກັນຫຼືບໍ່? ແຕ່ວ່າຕອນນີ້ເຮົາໄປພົບກັບໄລຍະຂອງປະກັນໄພມີຄຳຕອບ, ແຕ່ວ່າມື້ນີ້ທາງປະກັນໄພເພິ່ນຈະມີກໍລະນີໃດມາແນະນຳໃຫ້, ໄປຕິດຕາມຊົມກັນເລີຍ. ຄຳຖາມມີຢູ່ວ່າ ເມື່ອຜູ້ເອົາປະກັນໄພຊື້ສັນຍາປະກັນໄພແລ້ວ ໝາຍຄວາມວ່າຄວາມຮັບຜິດຊອບທຸກຢ່າງຕໍ່ການຕໍ່ລອງເຈລະຈາກັບຄູ່ກໍລະນີ ຫຼືວ່າການໄກ່ເກ່ຍກັບຄູ່ກໍລະນີນັ້ນ ຈະແມ່ນຄວາມຮັບຜິດຊອບຂອງບໍລິສັດອາລຽນປະກັນໄພລາວໂດຍສິ້ນເຊີງບໍ່ ຫຼືວ່າເຈົ້າຂອງລົດທີ່ມີປະກັນໄພຫັ້ນຈະຕ້ອງມີສ່ວນຮ່ວມນຳເນາະ? ສຳລັບຄຳຖາມນີ້ ຂ້າພະເຈົ້າຂໍຊີ້ແຈງວ່າ ຄວາມເສຍຫາຍທີ່ເກີດຂຶ້ນທາງແພ່ງເນາະ ຈະໄດ້ຮັບການຄຸ້ມກັນຈາກສັນຍາຄວາມຮັບຜິດຊອບທາງແພ່ງຕໍ່ບຸກຄົນທີສາມເນາະ ສະເພາະໃນວົງເງິນການຄຸ້ມກັນເທົ່ານັ້ນເນາະ. ໃນກໍລະນີທີ່ຄວາມເສຍຫາຍຫາກເກີນວົງເງິນເນາະ ອັນນີ້ໝາຍຄວາມວ່າຜູ້ເອົາປະກັນຈະຕ້ອງໄດ້ເຂົ້າມາມີສ່ວນຮ່ວມກັບບໍລິສັດປະກັນໄພລາວເນາະ. ສະນັ້ນ ເວລາທີ່ເກີດອຸບັດຕິເຫດ ກໍລະນີເສຍຊີວິດ ຫຼືວ່າບາດເຈັບສາຫັດຈັ່ງຊີ້ເນາະ ມັນຈະເປັນຄະດີທາງອາຍາເນາະ. ສະນັ້ນ ຂອບເຂດຂອງບໍລິສັດອາລຽນປະກັນໄພລາວທີ່ມີໃຫ້ກັບລູກຄ້າປະກັນໄພ ແມ່ນຈະຢູ່ສະເພາະຄວາມຮັບຜິດຊອບທາງແພ່ງເນາະ. ສະນັ້ນ ກໍລະນີທີ່ເປັນຄະດີອາຍາຫັ້ນ ບໍລິສັດອາລຽນປະກັນໄພລາວນີ້ຈະໃຫ້ສະເພາະຄຳປຶກສາເນາະ ແລະກະໃຫ້ຄຳແນະນຳທີ່ຈຳເປັນໃນການຕໍ່ສູ້ຄະດີ. ສະນັ້ນ ຜູ້ເອົາປະກັນຈະຕ້ອງມີສ່ວນຮ່ວມໃນການໄກ່ເກ່ຍເຈລະຈາ ກໍລະນີເສຍຊີວິດເນາະ, ກໍລະນີບາດເຈັບສາຫັດ. ສະນັ້ນ ຜູ້ໄດ້ຮັບປະກັນນີ້ຕ້ອງມີສ່ວນຮ່ວມນຳເນາະ. ແລະນີ້ກໍແມ່ນຄຳຕອບຈາກທາງປະກັນໄພເພິ່ນມາແນະນຳໃຫ້. ມາຮອດນີ້ເວລາຂອງທາງລາຍການກໍໃກ້ຈະໝົດລົງໄປແລ້ວ. ຕ້ອງຂໍຂອບໃຈທ່ານຜູ້ຊົມຫຼາຍໆທີ່ວ່າໃຫ້ກຽດຕິດຕາມຊົມລາຍການຕັ້ງແຕ່ຕົ້ນຈົນຈົບລາຍການ. ທີ່ລືມບໍ່ໄດ້ກໍຕ້ອງຂໍຂອບໃຈຮ້ານມີຈະເລີນ ຕັ້ງຢູ່ບ້ານດົງນາໂຊກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຖະໜົນສີທອງ ຫຼືວ່າທາງໄປຄິວລົດສາຍເໜືອນັ້ນເອງເນາະ. ທ່ານໃດທີ່ວ່າຈະໄປຮ້ານຂອງເພິ່ນ ສາມາດໂທໄປກ່ອນກໍໄດ້ທີ່ໝາຍເລກໂທລະສັບທີ່ວ່າປາກົດຢູ່ທາງໜ້າຈໍໃນຕອນນີ້. ມາຮອດນີ້ ຂ້າພະເຈົ້າ ພິມມະນີ ເລັງສະຫວັດ ຫຼືວ່າເປີ້ນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ. Yeah. I need everybody to report to the dance floor right now.